ສະບາຍດີ ສະບາຍດີ. ມື້ນີ້ມາຂົ້ວໝີ່ ຂົ້ວໝີ່ເສັ້ນເຝີ ເຫຼືອເຮັດເຝີ ກໍເລີຍມັນຊິມາເຮັດຂົ້ວໝີ່ ຂົ້ວໝີ່ ຫຼືວ່າຜັດໄຂ່ ກໍແລ້ວແຕ່. ມັນມີກຸ້ງກັບປາອີຮືຍັງເຫຼືອ ອັນຈາກກິນເຝີ ກໍເລີຍເອົາມາຂົ້ວ ໃສ່ກະລົດ ໃສ່ຜັກຫຼາຍໆ ອັນນັ້ນ ໄປກັນນັ້ນ ກໍມີອັນນັ້ນ ນ້ຳປູ ນ້ຳປາ ນ້ຳບັກຂາມ ກັບອັນຜົງບັກເຜັດ ເຮັດໃຫ້ມັນມີສີຫັ້ນກໍ ແລ້ວກໍໃສ່ເຄື່ອງມາຍຸກມາຍະໄປຫັ້ນແຫຼະ ອັນໃດຊິແຊບກໍໃສ່ໄປຫັ້ນແຫຼະເນາະພວກເຈົ້າ. ເຄື່ອງນ້ຳປູນ້ຳປານີ້ ເຮັດແລ້ວເອົາເຂົ້າຕູ້ເຢັນແມ່ນ ບັດເຮົາຊິເອົາມາໃສ່ ອັນຄືນ້ຳ ອັນຊີອິ້ວຫວານດຳນີ້ ມັນຢາກໜຽວເນາະ ຄັນມັນຖືກຄວາມເຢັນແລ້ວມັນກະແຂດ ມັນກະຢາກຍາກ. ນ້ຳມັນຫອຍກໍຄືກັນ ກໍຕ້ອງໄດ້ແບບຟິດແຮງໆ ວ່າຊັ້ນຊະ ມັນຄ່ອຍອອກ. ແລ້ວໃສ່ຂອງໄປ ຂົ້ວໄປ ແລ້ວກໍຊີມໄປ. ຊີ້ນເປັດເຫຼືອຂ້ອຍກໍເອົາມາໃສ່ຊະ ອັນມີຫຍັງກໍເອົາມາລົງໃສ່ກັນເບິດ. ອັນໃດມັນເຫຼືອ ອັນໃດມັນເຫຼືອອັນນັ້ນຈາກເຝີມື້ວານນີ້ ຂ້ອຍກໍເອົາມາ ອັນນັ້ນໃສ່ກັນເບິດ. ຕື່ມນ້ຳ ໃຫ້ຕື່ມນ້ຳແລ້ວເນາະ ບໍ່ຊັ້ນນັ້ນເສັ້ນເຝີມັນກໍຊິບໍ່ສຸກ ມັນຊິແຂງເດີ. ອັນ ເຮັດໄປຄົນໄປ ຈົນວ່າມັນ ອັນນັ້ນ ເສັ້ນເຝີອ່ອນພຸ້ນແຫຼະ ແລ້ວຄ່ອຍເອົາມັນ. ອັນນີ້ກໍໝາກເຜັດ ໝາກເຜັດຜົງມັນບໍ່ເຜັດດອກ ມັນເຮັດໃຫ້ເປັນສີແດງງາມຊື່ໆ ມັນກໍເອົາໃສ່ນຳ. ອັນ ກໍຊິມີແຕ່ເທົ່ານີ້ແລ້ວນີ້ນະ ອັນນັ້ນ ຂົ້ວໄປຂົ້ວມາ ຈົນໃຫ້ມັນອ່ອນພຸ້ນແຫຼະ ແລ້ວກໍແປວ່າມັນຈົບ. ເອົາ ຂອບໃຈເດີພວກເຈົ້າ ທີ່ອັນນັ້ນ ຕິດຕາມ ຢ່າລືມອັນ Subscribe ໃຫ້ແດ່ ອັນນັ້ນ ຊິໄດ້ມີກຳລັງໃຈເຮັດມາເລື້ອຍໆເນາະ. ອັນ ສ່ວນຫຼາຍກໍເຮັດແຕ່ຂອງກິນນີ້ ອັນນັ້ນ ເຮັດຫຼິ້ນເຮັດຫົວໄປພວກເຈົ້າ. ມື້ໃດມື້ໜຶ່ງມັນກໍຄືຊິໄດ້ຢູ່ຕິເບາະ ອັນ 300 ຊົ່ວໂມງນີ້ 3000 ຊົ່ວໂມງນີ້. ດຽວນີ້ຂ້ອຍໄດ້ແຕ່ 300 ຊົ່ວໂມງ ຍັງໄດ້ 3000 ຊົ່ວໂມງ. ເອົາ ຢູ່ດີມີແຮງກັນເດີພວກເຈົ້າເດີ ຂອບໃຈຫຼາຍໆ.